ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປະທານາທິບໍດີເຊເລັນສກີຂອງຢູເຄຣນໄດ້ກ່າວວ່າ ເຂົາເຫັນດີກັບແຜນຢຸດຍິງ ແລະ ແຜນສັນຕິພາບທີ່ສະເໜີໂດຍປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາ. ໂດຍແຜນດັ່ງກ່າວນັ້ນຈະສະເໜີໃຫ້ມີການແຊ່ແຂງພື້ນທີ່ສູ້ຮົບໃນແນວໜ້າ. ໝາຍຄວາມວ່າ ຖ້າວ່າໃຜຢູ່ຈຸດໃດ ແຖວໃດ ຫຼືວ່າຢູ່ໃນຕຳແໜ່ງໃດ ກໍໃຫ້ຮັກສາຕຳແໜ່ງນັ້ນ ຫຼືວ່າຈຸດນັ້ນໄວ້ເລີຍ. ຫ້າມບໍ່ໃຫ້ສືບຕໍ່ບຸກໂຈມຕີຕໍ່ໄປອີກ. ເຂົາບອກວ່າຢູເຄຣນນັ້ນມີຄວາມປາດຖະໜາຢາກຢຸດຕິສົງຄາມ ແລະ ຄວາມຂັດແຍ່ງກັບຣັດເຊຍເປັນຢ່າງຍິ່ງ. ພ້ອມກັນນັ້ນກໍຍັງເປັນການປູທາງໄປສູ່ການເຈລະຈາສັນຕິພາບ ແລະ ຢຸດຕິສົງຄາມລະຫວ່າງຣັດເຊຍກັບຢູເຄຣນຢ່າງສິ້ນເຊີງ. ປະທານາທິບໍດີເຊເລັນສກີຂອງຢູເຄຣນໄດ້ກ່າວວ່າ ຣັດເຊຍນັ້ນບໍ່ມີຄວາມຈິງໃຈ ແລະ ບໍ່ມີຄວາມສົນໃຈໃນການເຈລະຈາສັນຕິພາບ ແລະ ເຈລະຈາຢຸດຍິງ ຫຼືວ່າຢຸດຕິສົງຄາມກັບຢູເຄຣນແມ້ແຕ່ໜ້ອຍດຽວ. ສັງເກດໄດ້ຈາກການທີ່ຣັດເຊຍນັ້ນຍັງຄົງເດີນໜ້າສືບຕໍ່ຖະຫຼົ່ມແຄວ້ນຕ່າງໆຂອງຢູເຄຣນເລື້ອຍມາ. ປະທານາທິບໍດີເຊເລັນສກີຂອງຢູເຄຣນໄດ້ກ່າວກັບປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາວ່າ ເພື່ອກົດດັນໃຫ້ຣັດເຊຍຫັນໜ້າເຂົ້າມາສູ່ໂຕະເຈລະຈາ ແລະ ຢຸດຕິສົງຄາມນັ້ນ, ມັນມີຄວາມຈຳເປັນຢ່າງຍິ່ງທີ່ຕ້ອງໄດ້ເພີ່ມໄລຍະການໂຈມຕີເຂົ້າໄປໃສ່ເປົ້າໝາຍໃນດິນແດນຂອງຣັດເຊຍໃຫ້ເລິກເຂົ້າໄປກວ່າເກົ່າ. ເຊເລັນສກີໄດ້ຮ້ອງຂໍຄວາມຊ່ວຍເຫຼືອ ແລະ ການສະໜັບສະໜູນຈາກສະຫະລັດອາເມລິກາ ໃຫ້ມອບຈະຫຼວດໂທມາຮອກທີ່ມີພິໄສຍິງໄກສູງເຖິງ 2,000 ກິໂລແມັດນັ້ນໃຫ້ກັບຕົນເອງ. ທັງນີ້ກໍເພື່ອໃຫ້ກອງທັບຂອງຢູເຄຣນນັ້ນສາມາດຍິງເລິກເຂົ້າໄປໃສ່ເປົ້າໝາຍໄກຂຶ້ນໃນດິນແດນຂອງຣັດເຊຍໄດ້ນັ້ນເອງ. ການທີ່ຢູເຄຣນສາມາດຍິງຖະຫຼົ່ມເລິກເຂົ້າໄປໃສ່ເປົ້າໝາຍໃນດິນແດນຂອງຣັດເຊຍໄກຂຶ້ນໄດ້ນັ້ນ ຈະເປັນແຮງກົດດັນໃຫ້ຣັດເຊຍຫັນໜ້າເຂົ້າມາສູ່ໂຕະເຈລະຈາກັບຢູເຄຣນໄດ້ນັ້ນເອງ. ນັ້ນຄືສິ່ງທີ່ເຊເລັນສກີກ່າວ. ແຕ່ຣັດເຊຍກໍໄດ້ອອກມາກ່າວເຕືອນສະຫະລັດອາເມລິກາແລ້ວວ່າ ການທີ່ສະຫະລັດອາເມລິກາຈະສົ່ງຈະຫຼວດໂທມາຮອກໃຫ້ກັບຢູເຄຣນນັ້ນ ຖືເປັນການປະເຊີນໜ້າໂດຍກົງລະຫວ່າງຣັດເຊຍກັບສະຫະລັດອາເມລິກາໄປແລ້ວ, ເພາະໃນທາງເຕັກນິກແລ້ວ ບຸກຄະລາກອນຂອງຢູເຄຣນນັ້ນບໍ່ມີຄວາມສາມາດທີ່ຈະບັງຄັບບັນຊາ ຫຼືວ່າຄວບຄຸມຈະຫຼວດໂທມາຮອກໄດ້, ໂດຍສະເພາະການກະກຽມ ແລະ ການຊີ້ເປົ້າເປັນຕົ້ນ. ນັ້ນມັນໝາຍຄວາມວ່າບຸກຄະລາກອນທີ່ຈະຄວບຄຸມ ແລະ ຍິງຈະຫຼວດຊະນິດນີ້ ກໍຕ້ອງແມ່ນບຸກຄະລາກອນທາງການທະຫານຂອງສະຫະລັດອາເມລິການັ້ນເອງ. ດ້ວຍເຫດຜົນນີ້ເອງຈຶ່ງສະແດງໃຫ້ພວກເຮົາເຫັນວ່າ ສະຫະລັດອາເມລິການັ້ນໄດ້ເປີດໜ້າຊົກກັບຣັດເຊຍເປັນທີ່ຮຽບຮ້ອຍແລ້ວ ແລະ ຣັດເຊຍເອງກໍບອກວ່າ ຖ້າມັນເປັນແນວນັ້ນ ຣັດເຊຍເອງກໍຈະຕອບໂຕ້ອາເມລິກາໃນລັກສະນະທີ່ເທົ່າທຽມກັນ ຫຼືວ່າຕອບໂຕ້ສະຫະລັດອາເມລິກາຕາມທີ່ຣັດເຊຍເຫັນເໝາະສົມນັ້ນເອງ. ແຕ່ໃນນາມສ່ວນຕົວຂອງຂ້າພະເຈົ້າແລ້ວ, ຈະຫຼວດໂທມາຮອກທີ່ສະຫະລັດອາເມລິກາຈະສົ່ງໃຫ້ຢູເຄຣນນັ້ນ ຈະບໍ່ສາມາດປ່ຽນເກມສົງຄາມໃຫ້ຢູເຄຣນເປັນຝ່າຍໄດ້ປຽບ ຫຼື ກົດດັນໃຫ້ຣັດເຊຍຫັນໜ້າເຂົ້າມາສູ່ໂຕະເຈລະຈາໄດ້ຢ່າງແນ່ນອນ. ເພາະຖ້າທຽບແສນຍານຸພາບທາງດ້ານການທະຫານແລ້ວ, ຣັດເຊຍເໜືອກວ່າອາເມລິກາ ແລະ ເໜືອກວ່ານາໂຕຫຼາຍຂຸມ. ຖ້າບໍ່ດັ່ງນັ້ນ, ອາເມລິກາ ແລະ ນາໂຕກໍຄົງຈະສົ່ງກອງທັບເຂົ້າໄປຮຸກຮານ ຫຼືວ່າບຸກໂຈມຕີຣັດເຊຍເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ສະບາຍດີ.